ໄປ ແດດຮ້ອນ. ພີ່ນ້ອງເອີຍເນາະ ກັບກ່ອນເດີ ໄປຢູ່ບ່ອນໃໝ່ ອາທິດໜຶ່ງເຮົາຊິໄດ້ມາເທື່ອໜຶ່ງ ພີ່ນ້ອງເອີຍ. ໄປຍັງແມ່? ໂດຍ ສະບາຍດີແມ່. ໂດຍ ວ່າຊິອອກໂຮງໝໍແລ້ວແມ່. ໂດຍ. ໂອ້ ໂດຍ ໂດຍ. ໂອ້ຍ ໂດຍ ເກືອບບໍ່ທັນເນາະ. ນີ້ ອັນນີ້ເດີ ນີ້ຮອດແລ້ວ ສາວລີ ມີບ່ອນມ້ຽນລົດພີ່ນ້ອງເອີຍ ນີ້ ບ່ອນມ້ຽນລົດ ມີໝາກມ່ວງ ສະບາຍບາດນີ້ ນີ້ພີ່ນ້ອງເອີຍເນາະ. ສະບາຍດີທ່ານຜູ້ຊົມເນາະ ຖືວ່າຄລິບນີ້ກໍເປັນຄລິບທີ່ພວກເຮົາຈະໄດ້ເດີນທາງເນາະ ຍົກຍ້າຍໃສ່ຊ່ວຍກັນອອກຈາກຫ້ອງພັກນີ້ພີ່ນ້ອງເອີຍເນາະ. ກໍຖືວ່າຊິຂໍອະນຸຍາດບາດກຳຖ່າຍວິດີໂອໃຫ້ທຸກຄົນໄດ້ເບິ່ງ ຖືວ່າກຽມເຄື່ອງ ຫຼັງຈາກນັ້ນກໍຊິກິນເຂົ້າກິນນ້ຳພີ່ນ້ອງເອີຍເນາະ. ກິນເຂົ້າກິນນ້ຳແລ້ວຊິກຽມເຄື່ອງເດີນທາງໄປພັກຢູ່ທີ່ໃໝ່. ໂອ້ຍ ຂອບອົກຂອບໃຈພີ່ນ້ອງເອີຍເນາະ ທາງ FC ເນາະ ທີ່ວ່າເພິ່ນໄດ້ອຳນວຍຄວາມສະດວກໃນການທີ່ວ່າພັກເຊົາເນາະ ເປັນເຮືອນຫຼັງໃຫຍ່ພີ່ນ້ອງເນາະ ສະດວກສະບາຍ ບໍ່ວ່າຈະເປັນຫ້ອງແອເນາະ ຫ້ອງນ້ຳ ທຸກສິ່ງທຸກຢ່າງ ດຽວໄດ້ເບິ່ງກັນພີ່ນ້ອງເນາະ. ເພາະວ່າຢູ່ນີ້ກໍຄືວ່າແຫຼະພີ່ນ້ອງ ການຖ່າຍທຳກໍຄ່ອນຂ້າງຈະຍາກ ສະນັ້ນເຮົາເປັນຢູທູບ ເຮົາກໍຕ້ອງໄດ້ຖ່າຍທຳ. ບ່າວບຸນນຳກໍຈະໄດ້ຂົນຂອງຂົນເຄື່ອງ ກຽມກິນເຂົ້າກິນນ້ຳ. ຝົນກໍຕົກແດ່ເນາະ ໂອ້ ພີ່ນ້ອງເອີຍແມ ຝົນ ຂຶ້ນແລ້ວຕົກ. ຈັ່ງຊັ້ນພີ່ນ້ອງ ວ່າກັນຕອນຕໍ່ໄປເນາະ. ໄປ ສາວລີໄປລ້າງໜ້າ ລ້າງໜ້າກຽມກິນເຂົ້າກິນນ້ຳ. ເອີຍ ເທວະດາອັນນີ້ ເທວະດາ ໄດ້ຫຼັບແນ່ນອນ. ເອີ ກາງຄືນລະນອນບໍ່ນອນ 3 ໂມງຈັ່ງວ່າ ດີແຮງ ໃຫ້ຜິດຈອມປະ ອົດບໍ່ໄດ້. ສູ້ໆເດີບຸນຄຳເດີ ສຸດທີ່ລະໄດ້ຄວາມຊ່ວຍເຫຼືອນະເດີ. ເອີ ສູ້ໆເດີ ສຸດທີ່ລະຄວາມຊ່ວຍເຫຼືອນີ້ນະ. ແໝ ເຫັນບໍ່ ຄັນໄປຢູ່ປ່າແໝ ເປັນຊີ້ເດີ ບໍ່ ຄັນໝໍໄລ່ມັນບໍ່ໄປແທງ ມັນ ມັນກໍບໍ່ເປັນ ເອີ ເຮົາກໍບໍ່ໄປປົວ ມັນກໍບໍ່ເປັນດອກ. ຄັນວ່າເຂົາບໍ່ສັກຄຸມຢາຫຼາຍ ມັນກໍບໍ່ເປັນ. ມຶນເນາະ ແຕ່ຈົນຫາຍເນາະ ມັນຍ້ອນສັກຢາຫຼາຍ. ຢ່າມາຢູ່ຂີ້ດື້ເດ້ເຈົ້ານີ້ ເຈົ້າຕ້ອງຄຳຮູ້ເດີເນາະ ລີເນາະ ຜູ້ເຈົ້າເຮັດເຮົາທຸກຂະໜາດໃດ. ເອີ ໂອ້ ໂອ້ ລີກິນ ບໍ່ຢາກໄປຢູ່ດົນ ຢູ່ນີ້ນະ ຍ້າຍແລ້ວບັດນີ້ ໄປຢູ່ພຸ້ນກະນັ້ນແຫຼະ ມັນກະລຶງລະ ໄປສຳຫຼວດເບິ່ງລະ. ມັນບໍ່ໄດ້ ມັນບໍ່ອອກນອກ ມັນຢູ່ນີ້ຕະຫຼອດ ຄືວ່າມັນ ຄືຕົວເອງຍັງໄປໄປມາໆເນາະ. ເອີ ລຶງເອົາ ລາມຢູ່ຄົນດຽວ. ໄປພຸ້ນໝາກມ່ວງກະມີເດ້ ແລ້ວກະມີພີ່ມີນ້ອງລົມກັນ ໂອ້ ເປັນກັນເອງ ລະມີ FC ຖ້າເບິ່ງຢູ່ເດ້. ເອີ ຢູ່ແຕ່ຄົນດຽວ ເອົາຊວນມັນໄປທ່ຽວໄປພຸ້ນ ພາມັນໄປ ມັນບໍ່ໄປ. ເອີ ບໍ່ ອຸ້ມ ອຸ້ມ ບໍ່ ເອົາມານອນ ເອົາມານອນ ເອົາມານອນ. ໂອ້ ເຮັດ ຊວນມັນໄປທ່ຽວພຸ້ນ ມັນລຶງບໍ່ໄປ. ໂອ້ ຈະໄປຊະ ໂອ້ ແທ້ໃດ ແຕ່ຈິງກໍບໍ່ຢ້ານ ເອງໄປທາງ ໂອ້ ມັນຊິເປັນຄືເຮົາ ໄປບໍ່ໄດ້ເຈີຈ້າ ບໍ່ໄດ້ເຈີຈ້າລົດຫຼາຍ. ໄປມັນທາງ ເຮົາກໍໄປທາງອັນແຄມກ່ອນນະ ເຮົາບໍ່ໄປທາງໝໍທາງລົດນີ້ ມັນທາງ ເຮົາທາງສວຍ. ເອີ ເຮັດຫຍັງເຈົ້າ ຈະແລດ ຈະແລດ ຢາກກິນ. ຄືວ່າໄດ້ 2 ເດືອນເນາະ ໃຫຍ່ໄວເນາະ ໃຫຍ່ແທ້ວ່າ. ນັ້ນໆ ພີ່ນ້ອງເອີຍ ຄັນເນາະ ມັນຊິປັກໄວ້ເດ້ ໄອ້ໜ້ອຍອັນນີ້ ປັກໄວ້ທີ່ສຸດລະ ສ່ຳນີ້ມັນຍັງຮູ້. ເອີຍ ໜຶ່ງ ສອງ ສາມເດືອນນະແມ່. ໂອ້ຍ ຫຼາຍ ຫຼາຍກັນ ໄດ້ ເຂົາຍ້ອນມັນຕົກຫຼາຍເນາະ ຈັກໄປຊ່ວຍຢູ່ຄືນບໍ່ໄດ້ຫຼັບ ເຂົາວ່າເລື່ອງຕົດ ແຕ່ວ່າເລື່ອງນອນ ນີ້ແຫຼະເຂົາວ່າເວົ້າທັງບົກຕົກທັງນ້ຳ ມັນຕົດປູດ ປູດ ປູດ ອີຈອມບໍ່ມັກຕົດນັ້ນ ບໍ່ ບໍ່ໄດ້ຕົດດຸ ມັນໄດ້ເສື້ອ ມັນໄດ້ເສື້ອ ນາງເສົ້າ ນາງສວຍ ບໍ່ໄດ້ສວຍ ເອີຍ ນາງສວຍ ໂອເຄ ກິນເຂົ້າພີ່ນ້ອງເນາະ ວ່າກັນຕອນຕໍ່ໄປບາດນີ້. ຖືວ່າຫຼັງຈາກກິນເຂົ້າກິນນ້ຳແລ້ວ ທ່ານໝໍເພິ່ນກໍມາກວດມາເຊັກເບິ່ງແລ້ວ ພີ່ນ້ອງກໍຊິໄດ້ຮອດຂັ້ນຕອນໄປປ່ຽນໃໝ່ ປ່ຽນໃໝ່ແລ້ວກໍອອກມາແລ້ວກໍຊິແມ່ນກຽມເດີນທາງ. ໂອ້ ຝົນກໍເລີ່ມເຊົາແລ້ວ. ໂອ້ ດີ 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 ນີ້ ປ່ຽນໃຫ້ມັນດີ. ກໍ ໂອ້ ນີ້ຊື່ລະ ຍັງຕົວນີ້ເນາະ ພໍຈະດັດໄປ ດັດໄປ ເບິ່ງເຂົາດັດກໍໄດ້ລະ ມັນຈະໄດ້ຕັດນີ້ ບໍ່ ມັນແນວໃດກໍຕ້ອງໄດ້ຜ່າຕັດ ເພາະວ່າມັນ ເຂົາຈະດັດ ດັດ ດັດ ແລ້ວເຂົາກໍຈະ ມັນເຄັ່ງເດ້ ເຂົາຈະ ເຮົາມີວິທີດອກ ເຂົາຈະເຮັດມັນຊື່ ມັນງາມ ເຮັດມັນເຄັ່ງ ໄປ ພາກັນໄປ ຄືວ່າແຫຼະພີ່ນ້ອງເອີຍເນາະ ເພາະວ່າຈະບໍ່ໄດ້ຖ່າຍທຳເນາະພີ່ນ້ອງ ເພາະວ່າມັນຢູ່ຂອບເຂດທີ່ວ່າຫວງຫ້າມເນາະ. ຈັ່ງຊັ້ນແຫຼະພີ່ນ້ອງເອີຍ ພົບກັນຕອນຕໍ່ໄປພີ່ນ້ອງ. ຖືວ່າພີ່ນ້ອງເອີຍ ແລ້ວໆ ຖືວ່າສຳເລັດເນາະ ຖືວ່າກຽມເດີນອອກແນ່ ແນວນີ້ເດີ ມີຂ່າວດີຈະເວົ້າໃຫ້ຟັງ. ດຽວນີ້ຫັ້ນ ຍາແມ່ຈັນທາລີຫັ້ນ ເພິ່ນວ່າຊິເຊົ່າໃຫ້ເຮົາຢູ່ເປັນປີເລີຍ. ເພິ່ນຊິສົ່ງເງິນມາ ແລ້ວເພິ່ນເປັນຫ່ວງ ແລ້ວເພິ່ນຊິຊື້ຕູ້ເຢັນໄວ້ຕື່ມ ສ່ຳກັບເຮືອນຫຼັງໜຶ່ງເຮົາເລີຍ ອາດຊິເຊົ່າເປັນປີເລີຍ. ແລ້ວບັດນີ້ທາງຍາແມ່ເພິ່ນມາທ່ຽວ ກໍຊິມານອນສ່ຳກັບເຮືອນເພິ່ນອີກ ເພິ່ນຊິທ່ຽວເປັນປີແນ່. ແນວນີ້ເດ້ ຫຼັງຈາກທີ່ວ່າ ເວົ້າຄູ່ໝົດຊະ ໃນເມື່ອມັນໂອກາດດີທີ່ວ່າແມ່ເພິ່ນເຫັນຄວາມສຳຄັນເຮົາແນວນີ້ນະ ສະນັ້ນເຮົາກໍຢູ່ ບໍ່ຕ້ອງຄິດວ່າອັນອື່ນ ຄິດວ່າດຽວນີ້ແມ່ເຮົາເບິ່ງເຮົາແລ້ວ. ການຢູ່ການກິນຫຍັງທຸກຢ່າງ ພຽບພ້ອມທຸກຢ່າງຢູ່ເຂດທາງນັ້ນຫັ້ນນະ. ແລະສ່ວນອັນຄ່າເຊົ່າແຕ່ລະເດືອນ ອີ່ແມ່ເພິ່ນຊິສົ່ງເງິນມາໃຫ້ ໃຫ້ເຊົ່າເດືອນລະລ້ານ ພີ່ນ້ອງເອີຍເນາະ ປະມານເດືອນລ້ານປາຍ ຄ່ານ້ຳຄ່າໄຟໜ້ອຍໜຶ່ງ. ແລ້ວເພິ່ນຊິຮັບຜິດຊອບໝົດທຸກຢ່າງ ແລ້ວເພິ່ນຊິຊື້ຕູ້ເຢັນໃຫ້ເຮົາອີກ ເພາະຫຍັງ ເຮົາໄປຊື້ຕະຫຼາດມາໄວ້ ແລ້ວກໍຄົວກິນ ແລ້ວກໍຊິເອົານ້ອງນົກມາ ບາດນີ້ ເອົານ້ອງນົກ ເອົາບຸນມີມາຢູ່ນຳພີ້ເລີຍ. ຫຼັງຈາກແລ້ວອັນນີ້ ພາລະກິດນີ້ ສົມມຸດ 2 ເດືອນເນາະ ຫຼືວ່າເດືອນປາຍ ຫຼືວ່າເອົາເບິ່ງ ເບິ່ງ ແຕ່ວ່າເຮົາແລ້ວເນາະ ຄັນເຮົາດີແລ້ວ ແລ້ວກະນ້ອງຊິມາສົ່ງອ້າຍຢູ່ພຸ້ນ ແລ້ວມາສົ່ງຢູ່ພຸ້ນປຶບ ແລ້ວນ້ອງກໍຊິມາເຝົ້າເຮືອນໃຫ້ແມ່ຈັນທາລີຢູ່ພີ້ ແລ້ວກໍຊິມາຂາຍຢາຕື່ມ ເພາະວ່າຢູ່ພີ້ມັນສະດວກໃນການຂົນສົ່ງ ຄືເຮົາເຫັນຫັ້ນແຫຼະ. ເພາະເຮົາມາເປີດຕະຫຼາດກວ້າງແລ້ວເດ້ ບາດນີ້ລູກຄ້າເພິ່ນກໍນິຍົມຂຶ້ນ ນິຍົມຂຶ້ນ ບາດນີ້ ກໍແລ້ວອີກຢ່າງການສົ່ງເຄື່ອງມັນຮອດໄວ ສະນັ້ນແຫຼະ ຊັ້ນກໍ ໂອ້ ພີ່ນ້ອງເອີຍ ດີໃຈເນາະ ຂອບອົກຂອບໃຈ. ເຮົານັ້ນເດີ ອີ່ແມ່ເພິ່ນຊິສົ່ງເງິນມາຊື້ອັນນັ້ນພີ່ນ້ອງ ຊື້ຕູ້ເຢັນຫັ້ນ 300 ບໍ່ ອີ່ແມ່ເພິ່ນຊິຊື້ ຊິສົ່ງມາ ເພິ່ນທ້າຍເດືອນເພິ່ນຊິສົ່ງມາ ມາຊື້ ເຮົາກໍເອົາລຸ້ນໃຫຍ່ກວ່ານີ້ ແບບເອົາລຸ້ນກາງນະ. ຫຼັງຈາກເຮົາ ສົມມຸດ ໂອ້ ຄັນວ່ານ້ອງຊິເມືອເນາະ ຫຼືວ່າເຮົາກະວ່າອີ່ຫຍັງຕ່າງ ເຮົາກໍເອົາເມືອ ຕູ້ເຢັນຫັ້ນນະ. ອັນນີ້ບໍ່ແມ່ນເປີດບໍລິຈາກເດ້ພີ່ນ້ອງເນາະ ຍາແມ່ເພິ່ນເຕັມໃຈຊ່ວຍເນາະ ເພື່ອຄົນທີ່ຢ້ານລື່ນຫັ້ນນະ ເວົ້າເລີຍໄດ໋ ບໍ່ຕ້ອງຢ້ານລື່ນ ອັນນີ້ແມ່ເພິ່ນເຕັມໃຈ. ແລ້ວບ່າວບຸນນຳກໍບໍ່ໄດ້ວ່າຂໍບໍລິຈາກອີ່ຫຍັງໃດ ອັນນີ້ຖືວ່າຈາກໃຈຈິງຂອງຍາແມ່ຈັນທາລີ ຄຳວົງສາ ເພິ່ນຊ່ວຍ. ຄັນວ່າຊິຢ້ານລື່ນແລ້ວໄປຍື່ນ ຢ້ານລື່ນຍາແມ່ຈັນທາລີພຸ້ນເນາະ ບໍ່ຕ້ອງມາຢ້ານລື່ນໄທເຮົາ ເພາະວ່າໄທເຮົາເປັນລູກຫຼານເພິ່ນ ເພິ່ນກໍຕ້ອງເບິ່ງຕ້ອງແຍງ. ສະນັ້ນແຫຼະ ຄັນຊິໄປອິດສາ ໄປຢ້ານລື່ນ ໄປໂທໄປຫາຍາແມ່ຈັນທາລີພຸ້ນເດີ ເນາະ. ບໍ່ຕ້ອງຢ້ານລື່ນ ຢາກໄດ້ລະຫາເອົາເງິນນະ. ອັນນີ້ກໍຖືຍາແມ່ເພິ່ນກໍມາເບິ່ງມາແຍງອັນນີ້ ໂອ້ ຖືວ່າຜ່ານເປັນທີ່ຮຽບຮ້ອຍນີ້ ເລີ່ມຊື້ອອກ ຊື້ອອກແລ້ວເນາະ. ແມ່ນຫຍັງກໍ ເຫັນລູກລາວສູງມື້ນີ້ນະ ລາວສູງກໍເຮັດແບບດຽວກັນນີ້. ເຮັດແບບດຽວ ເຂົາຜັດອັນໜຶ່ງ ເຄິ່ງໜຶ່ງເຮັດ ນີ້ ເບື້ອງໜຶ່ງມັນເປັນ ເປັນແຕ່ເບື້ອງດຽວ ເປັນແຕ່ເບື້ອງດຽວ. ເຮົາເປັນສອງເບື້ອງ ໂອ້ເນາະ ດີແຕ່ມາທັນພີ່ນ້ອງເອີຍ. ໂອ້ຍ ຂອບໃຈຍາແມ່ເດີແນ່. ສ່ວນຄ່າຫ້ອງເນາະ ອີ່ຫຍັງຕ່າງກໍຖືວ່າໄດ້ຈ່າຍເປັນທີ່ຮຽບຮ້ອຍ ແຕ່ວ່າຍັງເຫຼືອຢູ່ລ້ານປາຍ. ເຫຼືອລ້ານປາຍ ເຮົາຊິເອົາເງິນໂຕນີ້ໄປຈ່າຍເງິນໂຕນັ້ນຕໍ່ເດືອນນີ້ ຖືວ່າເງິນແມ່ຈັນເດລີເຮົານີ້ແຫຼະຊ່ວຍໄປຈ່າຍຄ່າ ອັນນັ້ນກໍເປັນເຮືອນ FC ພີ່ນ້ອງເອີຍ. ຄັນຊິວ່າໄລ່ເປັນຄ່າເຊົ່າກໍບໍ່ແມ່ນດອກ ອັນນີ້ໄລ່ຄ່າແບບຊ່ວຍກັນເລັກໆນ້ອຍໆ ເພາະວ່າມັນມີແອ ມີຫ້ອງນ້ຳ ດຽວຈະໄດ້ເຫັນພີ່ນ້ອງເນາະ ດຽວຈະໄດ້ເຫັນກັນວ່າໜ້າຢູ່ຫຼືບໍ່ໜ້າຢູ່. ເພາະບ່າວບຸນນຳໄດ້ໄປອະນາໄມມື້ວານນີ້ແຫຼະພີ່ນ້ອງເອີຍ. ອະນາໄມແລ້ວກໍກຽມຊື້ທຸກສິ່ງທຸກຢ່າງແລ້ວພີ່ນ້ອງເອີຍ ຊື້ໝໍ້ ຊື້ອຸປະກອນການໃຊ້. ດຽວເຮົາໄດ້ເບິ່ງ ມີໝາກມ່ວງ ໂອ້ ຄັກ ໄປຮອດພຸ້ນເຮົາຊິໄດ້ຖາງອ້ອມຕື່ມ ມັນທາງຫຼັງບ້ານຫັ້ນມັນຈະຮົກ ເຮົາຈະໄດ້ຖາງອະນາໄມ ເພື່ອໄລ່ຍຸງອອກນະ. ໜ້າຢູ່ຫຼາຍພີ່ນ້ອງເອີຍເນາະ. ໄປ ເຮົາກໍກຽມຂົນເຄື່ອງແລ້ວເດ້ບັດນີ້. ເບິ່ງເອົາ ອັນນີ້ກໍແບກຂຶ້ນເລີຍເດ້. ອັນນັ້ນແທ້ ເອົາໄວ້ ຄ່ອຍເກັບ. ມາພີ່ນ້ອງເອີຍ ບ່າວບຸນນຳຊິຂໍອະນຸຍາດຂົນເຄື່ອງຊ່ວຍອ້າຍເຟືອງກ່ອນ ແລ້ວກໍກຽມເດີນທາງພົບກັນ ໄປເຕີບໂຕຢູ່ທີ່ບ້ານໃໝ່ເຮົາພີ່ນ້ອງເອີຍເນາະ. ໂອ້ຍ ອ້າຍບຸນຄຳເອີຍ ຖ້າແມ່ນເຈົ້າບຸນຄຳນຳສູ່ແທ້ໆເນາະ. ນີ້ ຍາແມ່ເພິ່ນບໍ່ປະບໍ່ຖິ້ມ ເພາະວ່າຍາແມ່ເຮົາຊິໄດ້ມາຢາມແຕ່ເຮົາປະມານເດືອນ 10 ພີ່ນ້ອງເອີຍ. ເຮົາກໍຊິໄດ້ ໃນເຈົ້າເປີດອັນຝາທ້າຍລົງເດີ ຂ້ອຍຊິແບກອັນນັ້ນ. ເດືອນ 10 ເພິ່ນຊິມາຢາມ ກໍສ່ຳກັບເຮືອນເພິ່ນ ແຕ່ວ່າຍາແມ່ຈັນຕາລີ ຄຳວົງສາ ເພິ່ນກໍມີເຮືອນຫຼັງໜຶ່ງພີ່ນ້ອງ. ເພິ່ນກໍໃຫ້ໄປຢູ່ພຸ້ນແຫຼະ ແຕ່ວ່າມັນເປັນແນວນີ້ ມັນໂຈນລັກສາຍໄຟພີ່ນ້ອງເອີຍເນາະ ໂຈນລັກສາຍໄຟ ແລ້ວກໍບໍ່ມີອັນດູດນ້ຳແດ່ ແລ້ວກໍຫຼາຍຢ່າງ. ໂອ້ ພີ່ນ້ອງເອີຍ ໜ້າເສຍດາຍ ອັນນັ້ນລະບໍ່ມີຄົນຢູ່ພີ່ນ້ອງເອີຍເນາະ. ຄັນວ່າໂຈນບໍ່ລັກສາຍໄຟ ໂຈນບໍ່ງັດກອງເຕີນ້ຳປະປາແທ້ ໄປຢູ່ຫັ້ນສະບາຍຢູ່ພີ່ນ້ອງ ແຕ່ກະຢ່າເນາະ. ແຕ່ວ່າອັນນີ້ກໍເປັນອີກຫຼັງໜຶ່ງທີ່ວ່າຍາແມ່ຈັນຕາລີ ຄຳວົງສາເຮົາ ໃຫ້ພວກເຮົາໄດ້ດຳລົງຊີວິດຕໍ່. ໂອ້ຍ ຂອບໃຈແມ່ເອີຍເນາະ. ໄປພີ່ນ້ອງເອີຍ ບ່າວບຸນນຳຂໍອະນຸຍາດຂົນເຄື່ອງກ່ອນເນາະ. ໂອເຄພີ່ນ້ອງເນາະ ຂົນເຄື່ອງຍັງແຕ່ພາເຂົ້ານີ້. ພາເຂົ້າກຽມ ຢູ່ໃນຫ້ອງນ້ຳເອົາໝົດແລ້ວຕິ? ນີ້ ສະບູນີ້ອ້ອຍ. ໄປອັນນັ້ນ ເຈົ້າ ໂອ້ ເສຍດາຍ ໂອ້ ບໍ່ ຂ້ອຍຊິເອົາສະບູໂປຣເທັກ. ຫຼາຍກະຢ່າປະຢັດ. ນີ້ ອັນນີ້ນະ ເກືອບລືມອີກແລ້ວນີ້ ພາເຂົ້ານີ້. ເອົ້າ ອັນນີ້ກະ ເອີຍ ໄປ. ໂອ້ ຄົນຕົ້ນຄົນໂຕ ຄົນອ້າຍບຸນຄຳ ຄົນສາວລີ ຄົນບ່າວເຟືອງ ຄົນບ່າວບຸນນຳ ຄົນ FC ຄົນທຸກໆຄົນທີ່ໄດ້ມີໂອກາດໄດ້ມາພົບມາພໍ້ກັນ. ບັດນີ້ກະກັບຮອກກັບເຮືອນບັດນີ້ເນາະ ຍ້າຍໄປຢູ່ບ່ອນໃໝ່ໃສ່ເຮືອນງາມແລ້ວບັດນີ້. ໄປບາດນີ້ ກຽມ. ໄປບາດນີ້ ເກີບເດີ ສາວລີເດີ. ປິດດອກໄຟໃຫ້ເຂົາເດ້. ໂອເຄ ແນວນັ້ນພີ່ນ້ອງ ເດີນທາງວ່າກັນເນາະ ຕອນຕໍ່ໄປ. ໂອເຄ ບາດນີ້ ໄປ ຂຶ້ນລົດເລີຍ. ປົດກຸນແຈກ່ອນ ໄດ້ແລ້ວບໍ່? ປົດ ດຶງດີໆເດີ. ໄປ ຂຶ້ນເລີຍເນາະ ໄປ ແດດຮ້ອນ. ພີ່ນ້ອງເອີຍເນາະ ກັບກ່ອນເດີ ໄປຢູ່ບ່ອນໃໝ່ ອາທິດໜຶ່ງເຮົາຊິໄດ້ມາເທື່ອໜຶ່ງ. ພີ່ນ້ອງເອີຍ ໄປຍັງແມ່? ໂດຍ ສະບາຍດີແມ່. ໂດຍ ວ່າຊິອອກໂຮງໝໍແລ້ວແມ່. ໂດຍ ໂອ້ ໂດຍ ໂດຍ ໂອ້ຍ ໂດຍ ເກືອບບໍ່ທັນເນາະ. ຫວາ ອໍ ມາແຕ່ໄຊຍະຄືກັນ. ເອົ້າ ຄືແມ່ເຈຍວອນເຮົາແທ້. ພີ່ນ້ອງເອີຍເນາະ ພໍດີ ໂອ້ ຢ່າ ພາກັນໄປນັ່ງເນີເລີຍ ນັ່ງເນີເລີຍ ມັນແດດຮ້ອນ. ເພາະ FC ເພິ່ນຢາກມາພົບມາພໍ້ສາວລີ ພີ່ນ້ອງເອີຍເນາະ ມາເກືອບບໍ່ທັນ. ວິດກັນໜ້ອຍໜຶ່ງ. ພີ່ນ້ອງ ຄົນເຄື່ອງ ອີກເອີຍ ສາວລີນີ້ດັງເດ້ພີ່ນ້ອງ ໄປໃສໃຜກໍຮູ້ ໄປໃສໃຜຊິບໍ່ຮູ້ສາວລີ. ສາວລີເຜົາຕົງເຫຼືອງ. ໂອ້ ອັນນັ້ນເມຍນອ້າຍເບິ່ງ ອັນນີ້ມາທາງນັ້ນ ອັນນັ້ນເຈົ້າເດີອ້າຍ. ໂອເຄ ໄຂກ່ອນກໍໄດ້ນະພີ່ນ້ອງເນາະ FC ເພິ່ນ ລໍຖ້າເພິ່ນໜ້ອຍໜຶ່ງກ່ອນ. ໂອເຄ ພີ່ນ້ອງເອີຍເນາະ ແລ້ວກໍຖືວ່າສຳເລັດ FC ເພິ່ນກໍມາຊື້ຢາ. ໂອ້ ພີ່ນ້ອງເອີຍເນາະ ຖືວ່າໝົດ ເອົາມາ ແລ້ວຍັງແຕ່ຢູ່ຫ້ອງພຸ້ນແຫຼະພີ່ນ້ອງ ບັດນີ້. ເງິນກໍເອົາໄວ້ນຳສາວລີ ໄວ້ນຳບ່າວເຟືອງ ໄວ້ບໍລິຫານຊື້ຂອງຢູ່ຂອງກິນ ໄດ້ເທົ່າໃດກໍໄດ້ ຈັ່ງຊີ້ແຫຼະ. ຈະໄດ້ມີຢາໄຂ້ເນາະ ອ້າຍເນາະ. ຊັ້ນນີ້ ໂອ້ ຕາຍຄັກ. ຕາຍ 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 ຊິເອົາຫຍັງມາກິນກັນ. ຜູ້ເພິ່ນຊ່ວຍກໍບໍ່ລົ້ນຊ່ວຍ ພີ່ນ້ອງເອີຍເນາະ ຄືວ່າແຫຼະ ຊ່ວຍຈັ່ງໃດກໍຊ່ວຍຕະຫຼອດ. ກໍດີອົກດີໃຈເນາະ ທາງຍາແມ່ຈັນດາລີ ຄຳວົງສາ ທີ່ຍັງເປັນຫ່ວງເປັນໃຍ ຍັງບໍ່ປະບໍ່ຖິ້ມ. ຖືວ່າຍັງຕໍ່ເຕີມລົມຫາຍໃຈ ຕໍ່ເຕີມເສັ້ນທາງ ຕໍ່ທາງອັນ ຕໍ່ເວລາ ຕໍ່ທຸກຢ່າງເລີຍພີ່ນ້ອງເນາະ. ໂອ້ ແມວພຸ້ນນະ ແມວສາມສີ່ແມ່ມ່ານອີກ ປາດ ນົມຕົງເລັງຕົງເລັງ. ມື້ນັ້ນເຫັນມັນຄາບລູກແລ່ນ ນະ ນະ. ໂອ້ ແມວລ້ຽງລູກໄກ່ໆນີ້ຊິໂຊກໝານບໍ່ນໍ? ຂ້ອຍຊື້ໄດ້ໄຂ່ໝານ ຂ້ອຍໂຊກໝານລ່ຳລວຍ. ເດີນທາງໄປພົບກັນຢູ່ບ້ານໃໝ່ເຮົາພີ່ນ້ອງ ບ້ານນີ້ ບ້ານແມ່ຈັນດາລີ ຄຳວົງສາເຮົາ. ພີ່ນ້ອງເອີຍເນາະ ເພິ່ນມາເພິ່ນກໍຊິມາພັກຢູ່ນີ້ເດ້ພີ່ນ້ອງ. ໄປ ເດີນທາງບາດນີ້ ຫ່າງຈາກຈຸດນີ້ໄປກະບໍ່ໄດ້ໄກພີ່ນ້ອງ ປະມານ 9 ກິໂລ. ພີ່ນ້ອງເອີຍ ແລ້ວກະຖືວ່າຮອດບ່ອນທີ່ເຮົາຈະເຂົ້ານີ້ພີ່ນ້ອງ. ອັນນີ້ຈະເປັນນີ້ເຄື່ອງບ່ອນຂາຍຂອງຢູ່ຂອງກິນ ມີຮອດບິກຊີພຸ້ນເດ້ພີ່ນ້ອງເອີຍ. ໃນທາງເຂົ້າຈະລ້ຽວຊ້າຍເນາະ ໄປພຸ້ນຈະເປັນຕະຫຼາດນີ້ ເປັນຕະຫຼາດ ມີຮ້ານອາຫານ ມີທຸກຢ່າງເລີຍພີ່ນ້ອງ. ຕະຫຼາດສົດຈະຢູ່ຫັ້ນເນາະ ຈະມີບັນດາ ມີຜັກ ມີຊີ້ນ ມີຫຍັງ ມີໝົດແຫຼະ. ຕອນນັ້ນປະມານໝ່ອງນີ້ ໃກ້ໆນັ້ນໄປລະ ນີ້ມີບ່ອນຂາຍຢາຫຍັງຕ່າງ ມີຮ້ານເສີມສວຍ ມີຮ້ານອາຫານ. ອັນນີ້ເປັນໂຮງຮຽນເນາະ ນີ້ລາບເຝີຫັ້ນເດີ ບ່ອນເຮົາໄປຊື້ຂອງກິນ ຂຶ້ນມາຊື້ນີ້ກໍໄດ້. ນີ້ທາງເຂົ້າພີ່ນ້ອງເອີຍ. ເບິ່ງນຳກັນເລີຍເນາະ. ທາງເຂົ້ານີ້ເປັນເຂົ້າໂຮງຮຽນ ເຮົາຈະຢູ່ຊອຍໃນ ທາງໃນລະຈະເປັນບ້ານພັກເປັນຫ້ອງແຖວໝົດພີ່ນ້ອງເອີຍ. ນີ້ ອັນນີ້ເປັນຫ້ອງແຖວໝົດເດ້ ຫ້ອງແຖວ ສອງຝັ່ງຂ້າງນີ້ຈະເປັນຫ້ອງແຖວໝົດເລີຍ ແລ້ວກໍປົນກັບເຮືອນຊານຢູ່ເນາະ. ບ່ອນເຮົາຢູ່ມັນຈະແບບເປັນແບບບ້ານເລີຍແຫຼະ ຕິດກັງນາ. ອັນນີ້ກໍແມ່ນຫ້ອງແຖວ ອັນນີ້ກໍແມ່ນຫ້ອງແຖວ ຝັ່ງນີ້ລະເປັນໂຮງຮຽນ ໂຮງຮຽນແສງສຸລີ ໂຮງຮຽນ ເປັນອັນນີ້ແຫຼະພີ່ນ້ອງເອີຍ ສະດວກສະບາຍ. ກໍໃນທາງນີ້ກໍຊິແມ່ນເຮືອນພໍ່ແມ່ປະຊາຊົນເຮົາ. ອັນນີ້ກໍເປັນໂຮງຮຽນ ເອົາບຸນມີມາເຂົ້າໂຮງຮຽນນະພີ່ບອກ. ນີ້ຢູ່ລຸ່ມມັນກໍຈະມີບໍລິການຊັກເຄື່ອງ ບໍລິການອັນນັ້ນເນາະ ຊັກເຄື່ອງ ເສີມສວຍ ຕັດຫຍິບ. ອັນນີ້ຕັດເຄື່ອງ ອັນນີ້ເນາະ ອັນນີ້ເປັນຫ້ອມເຂົ້າມາອັນນີ້. ເຮົາແຕ່ລະມື້ນ້ອງອອກໄປສົ່ງເຄື່ອງ ແລ້ວນ້ອງຊິຕ່າງອອກຕະຫຼາດພ້ອມ. ຍ່າງຖ້າຍ່າງບໍ່ໄດ້ ມັນກໍຢາກຄ່ອນຂ້າງວ່າໄກ ຄັນລົດຈັກນີ້ແຄນແດ່. ນີ້ ເຂດນີ້ມັນບໍລິການຊັກເຄື່ອງ ນີ້ ຮັບຊັກເຄື່ອງ. ມີຮ້ານຊື້ນ້ຳຊື້ໃນຂອງຢູ່ຂອງກິນ. ນີ້ບ້ານເນາະ. ໂອ້ ດິນເປົ່າວ່າງ. ຝົນຕົກພີ່ນ້ອງເອີຍ ມື້ເຊົ້ານີ້ ຕົກແຮງ. ຕ້ອນຮັບອ້າຍບຸນຄ້ຳ ຖືວ່າບ່າວບຸນນຳໄປເຊັກໝົດລະພີ່ນ້ອງເນາະ. ເຊັກເບິ່ງແລ້ວ ແລ້ວກໍຊິກຽມຊື້. ນີ້ເຂົ້ານີ້ພີ່ນ້ອງ ລ້ຽວຂວານີ້ເນາະ. ອັນນີ້ບ່ອນແປງລົດ ແຄບເດ້ກໍບ່ອນເຂົ້ານີ້ ໃຫ້ເຟືອງເຂົ້ານີ້ຕຶດຢູ່ແລ້ວ. ນີ້ພີ່ນ້ອງເອີຍ ຢູ່ທາງຫຼັງເຫັນຈະຄັກ ເປັນແບບຢູ່ບ້ານຢູ່ເຮືອນເຮົາເລີຍ. ນີ້ຈະມິດງຽບດີ ຢູ່ຂ້າງໆກໍຖືວ່າອ້ອມແອ້ມນີ້ເປັນ FC ໝົດເດ້ພີ່ນ້ອງເອີຍ. ຖືວ່ານ້ຳຫັ້ນແນວນີ້ພີ່ນ້ອງ ນ້ຳແທ້ມີເນາະ ມີ ແຕ່ວ່າມັນຈະເປັນນ້ຳສ້າງ ມັນຈະບໍ່ງາມ ແລ້ວຕໍ່ນ້ຳບາດານນຳເຮືອນຫຼັງນີ້ເນາະ ເພິ່ນກໍເປັນ FC ແຕ່ລະມື້ກໍພາກັນກິນ ບ່າວບຸນນຳມາເຊັກຍາມໃດກໍມາກິນເຂົ້າຢູ່ນີ້ແຫຼະພີ່ນ້ອງເອີຍເນາະ. ນີ້ ອັນນີ້ເດີ ນີ້ຮອດແລ້ວ ສາວລີ ມີບ່ອນມ້ຽນລົດພີ່ນ້ອງເອີຍ ນີ້ ບ່ອນມ້ຽນລົດ ມີໝາກມ່ວງ ກືບ ໄປ ລົງມາບາດນີ້ ເອົາເຄື່ອງລົງມາ ຮອດແລ້ວພີ່ນ້ອງເອີຍ ໄປ ປຸ້ຍ ເຮົາເປີດເພງຕິ ສາວລີ ລົງມາເລີຍ. ຮອດແລ້ວ ນີ້ພີ່ນ້ອງເອີຍເນາະ ກວ້າງຂວາງ. ອັນນີ້ປະຕູ ອັດໃສ່ກະແຈອີ່ຫຍັງຕ່າງ ນີ້ໝາກມ່ວງ ອັນ ໝາກມ່ວງແມ່ນກິນໄດ້ເດີ ໝາກມ່ວງຢູ່ໃນນະແມ່ນກິນໄດ້. ໄປ ມານີ້ ເອົາກະແຈໄຂບາດນີ້. ມາ ເຂົ້າມາເບິ່ງອັນບ່ອນນອນ ບ່ອນຢູ່ບ່ອນນອນກ່ອນ. ກືບ ເອົາໄຂອອກໝົດເລີຍນີ້ ຢ່າບ່າວນຳເອົານີ້ລະ ນີ້ພີ່ນ້ອງເອີຍ. ໂອເຄ ພຸ້ນວ່າສະບາຍເດ້ເນາະ. ເຄື່ອງກໍເອົາມາປະຫິມລຸຍຸຍະກ່ອນ ແນວໃດກໍຊິໄດ້ມາແລ້ວພີ່ນ້ອງເອີຍ. ຊິເດີ ເປັນເຮືອນເລີຍເນາະ. ເບິ່ງ ໄອ້ເຟືອງ ໄຂດູ ໄຂໂຕນີ້. ນີ້ ໄຂອອກ. ສະບາຍບາດນີ້ ນີ້ພີ່ນ້ອງເອີຍເນາະ. ທາງນີ້ກໍຈະເປັນຫ້ອງນ້ຳ ຫ້ອງນ້ຳເຮືອນຄົວ. ເອົາ ໄອ້ເຟືອງໄຂດູ. ນີ້ ນີ້ເປັນຫ້ອງນ້ຳເຮືອນຄົວ ນີ້ກວ້າງພີ່ນ້ອງເອີຍເນາະ ງາມ. ແຕ່ວ່າເຂົ້າຊື້ມາປະແລ້ວເດ້ນີ້ ເຂົ້າກຽມຊື້ໝົດລະພີ່ນ້ອງເອີຍ ຍັງຊິໄດ້ຊື້ຫຼາຍໆຢ່າງ. ອັນນີ້ເປັນຫ້ອງນ້ຳເນາະ ຊີ້ແຫຼະ ໂອເຄຢູ່ເນາະ ຄືບ້ານຄືເມືອງຢູ່ເນາະ. ຖອດນີ້ເດີ ຖອດເອົາໄຟດອກ. ເຮົາຈະໄດ້ຕໍ່ເອົາ ເຮົາຕໍ່ໃສ່ຖັງອັນອຸ້ງຂຶ້ນ ເພາະວ່ານ້ຳ ເຮົາໄດ້ໃສ່ນ້ຳຖັງເຂົ້າອີ່ແມ່ຢູ່ຝັ່ງນັ້ນເນາະ ລົມກັນລະ. ມື້ວານນີ້ກະທາງອັນນັ້ນເນາະ ເຈົ້າຂອງເຮືອນເພິ່ນກະມາຫຼິ້ນນຳ ເພິ່ນກະຊື້ອັນນີ້ມາສູ່ກິນພີ່ນ້ອງເອີຍ. ນີ້ ເພິ່ນກະເອົານ້ຳມາຕ້ອນແດ່ ນີ້ ມີໂຊຟານັ່ງ ໂອ້ ສະບາຍ ພີ່ນ້ອງເອີຍ. ອັນນີ້ຫ້ອງນອນສາວລີເດີ ອັນນີ້ຫ້ອງນອນບ່າວບຸນນຳເນາະ. ເພາະວ່າແຕ່ລະຫ້ອງຕິດແອໝົດພີ່ນ້ອງເອີຍ. ສະບັດສະເຫວີຍດີ ສຸດຍອດເລີຍ. ຈະໄດ້ອະນາໄມອອກກ່ອນເນາະ ອ້ອມທາງຫຼັງ ເຈາະທາງອ້ອມໝົດກ່ອນ ຕິດແອໝົດພີ່ນ້ອງ. ໂອ້ ທາງຫຼັງກໍສຸດຍອດເລີຍ. ອັນນີ້ຕົ້ນອາໂວກາໂດເດ້ນີ້ນະ ຕົ້ນອາໂວກາໂດ. ໝາກມ່ວງ ທາງນີ້ກໍກິນໄດ້ ທາງ ໜຶ່ງ ສອງ ສາມ ສີ່ ກິນໄດ້. ຈັ່ງຊັ້ນແຫຼະພີ່ນ້ອງເນາະ ກໍຈະໄດ້ຂົນເຄື່ອງ ເອົາເຄື່ອງລົງເນາະ ແລ້ວກໍເລີ່ມດຳເນີນຊີວິດກັນຢູ່ທີ່ນີ້ ພີ່ນ້ອງ ຈົນບຸນຄຳຍ່າງໄດ້ຕິ ບັດນີ້ຈຶ່ງຈະໄດ້ກັບເນາະ. ຖືວ່າຄລິບນີ້ ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເດີເນາະ. ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.